ຫິວເຂົ້າປານນັ້ນພຸ້ນຫວາ ຄືຊິໃຫ້ເລັ່ງສະປີດແທ້. ນ້ອງເຮົາງາມແມ່ນີ້ກໍຢາກກິນຟຣີວະ. ຢ່າແຫຼະ ຊື້ກິນເອງກໍໄດ້. ເລີ່ມຕົ້ນໄດ້ເດີ. ເວົ້າແທ້ ກູໃສ່ຫຼາຍແທ້. ສະບາຍດີ. ມາພົບກັນອີກແລ້ວເນາະ ກັບຮອນດ້າພາກິນ EP ທີ 3. ມື້ນີ້ມາກັບກຸ້ງ ແລ້ວກະມາກັບເຊວມີ ເຊວກ້ອຍເນາະ. ມື້ນີ້ພວກເຮົາຈະພາໄປກິນເຂົ້າປຸ້ນແຈ່ວຂີງເນາະ. ຢູ່ແຖວໃດມີ? ໄປແຖວທ່າເຮືອ. ເນາະ ແຖວນັ້ນມີເຂົ້າປຸ້ນແຈ່ວຂີງທີເດັດເນາະ. ແມ່ນ. ຫຼາຍໆຄົນວ່າແຊບ ເຮົາກໍໄປລອງຊີມເບິ່ງ ໄປລອງ ວ່າແຊບແທ້ບໍ່. ແມ່ນ. ແລ້ວມື້ນີ້ຫັ້ນນະ ເຮົາຂີ່ລົດ HRV ເນາະ ອ້າຍມີ ມື້ນີ້. ແມ່ນ. ແລ້ວເຮົາມີແນວມາທ້າອ້າຍມີໜ້ອຍໜຶ່ງ ໃຫ້ຮອດຮ້ານເຂົ້າປຸ້ນພາຍໃນ 30 ນາທີ. ອໍ ໄດ້ບໍ່? ຫິວເຂົ້າປານນັ້ນພຸ້ນຫວາ ຄືຊິໃຫ້ເລັ່ງສະປີດແທ້. ແຕ່ວ່າຖ້າສົມມຸດວ່າ ແຕ່ຖ້າສົມມຸດວ່າອ້າຍເຮັດໄດ້ເດ? ຊິລ້ຽງເຂົ້າປຸ້ນໄປ ຊິລ້ຽງເລີຍອະ. ເບິ່ງກ່ອນເດີວ່າຄຸ້ມຄ່າບໍ່. ລ້ຽງແຕ່ອ້າຍມີຫັ້ນບໍ່? ກໍໄປນຳກັນນີ້ແຫຼະ. ເອົາ ເອົາ ຮັບຄຳທ້າເດີ. 30 ນາທີໃຫ້ໄປຮອດຮ້ານເຂົ້າປຸ້ນຢູ່ແຖວທ່າເຮືອ. ໂອເຄ. ຕອນນີ້ແມ່ນ 10 ໂມງ. 10 ໂມງເທົ່າໃດລະ? 13 ນາທີ. 10 ໂມງ 13 ນາທີ. ຕອນນີ້ພວກເຮົາກຳລັງຂີ່ລົດຢູ່ ແລະ ອ້າຍມີກຳລັງພາເຮົາສະປີດ ເພາະວ່າຕ້ອງຮອດພາຍໃນ 30 ນາທີເນາະ. ແມ່ນແລ້ວ. ລະອ້າຍມີ ຂັບລົດ HRV ນີ້ມີໂໝດໃດທີ່ແບບວ່າອ້າຍມີຂັບໄວໆແບບນີ້? ຕອນນີ້ເນາະ ໂດຍ ເພາະວ່າອ້າຍກໍຫິວເຂົ້າ ບໍ່ມີແຕ່ກຸ້ງ ອ້າຍຊິໃຊ້ໂໝດສະປອດເນາະ ທີ່ວ່າມັນຈະສາມາດໃຊ້ຄວາມແຮງ ແລ້ວກໍເລັ່ງໄວ້ແບບເຕັມທີ່ເລີຍ. ຢາກແຊງ ຢາກຂຶ້ນຄ້ອຍຂຶ້ນພູນີ້ ໃຊ້ໂໝດນີ້ສະບາຍເລີຍ. ແລ້ວເລື່ອງລະບົບຄວາມປອດໄພເດ ອ້າຍມີ ມີລະບົບໃດບໍ່ ເຊັນເຊີອີ່ຫຍັງຕ່າງໆ? ໂຕນີ້ເນາະ ມັນກໍຈະມີຫຼາຍລະບົບ ກໍຄືຈະເປັນ Honda Sensing ເນາະ ກໍຄືມັນຈະມີການອອກນອກເລນບໍ່ ຈັ່ງຊີ້ ສົມມຸດວ່າເຮົາຂີ່ໄປລະອອກນອກເລນເນາະ. ແລະ ນອກຈາກນັ້ນເນາະ ເຮົາຍັງມີລະບົບ Cruise Control ລັອກຄວາມໄວ ເຮົາບໍ່ຕ້ອງຢຽບຄັນເລັ່ງເລີຍ. ຖ້າສົມມຸດວ່າເຮົາຂີ່ໄປນຳກົ້ນລົດຄັນໜ້າ ຄັນທາງໜ້າຂີ່ບໍ່ຮອດ 100 ປະມານຂີ່ 80 ລົດເຮົາກໍຈະຄ່ອຍໆຜ່ອນຄວາມໄວໄວ້ຢູ່ທີ່ 80 ແລ້ວກະຖິ້ມໄລຍະຫ່າງຂຶ້ນກັບເຮົາຕັ້ງ. ຖ້າສົມມຸດວ່າໄລຍະຫ່າງເຮົາຕັ້ງຢູ່ທີ່ 20 ແມັດ ມັນກໍຖິ້ມໄລຍະຫ່າງຢູ່ທີ່ 20 ແມັດ ແລ້ວກະຂີ່ຄວາມໄວ ແລ້ວກໍຕາມຄັນທາງໜ້າ. ຖືກຕ້ອງ. ລະບົບຄວາມປອດໄພຂອງເຮົາກໍຖືວ່າຄົບເລີຍ ທັງປະຢັດນ້ຳມັນ ແລ້ວກະເລື່ອງລະບົບຄວາມປອດໄພອີ່ຫຍັງຕ່າງໆ ລະບົບເຊັນຊິງອີ່ຫຍັງຕ່າງໆເນາະ ຄົບຄັນເລີຍໃນ HRV ຂອງເຮົາ. ໂດຍ. ບາດນີ້ຕອນນີ້ຫິວເຂົ້າແລ້ວ ຊິໄປແລ້ວໄດ໋ນີ້. ຂໍສະປີດກ່ອນເດີ ຈັບດີໆ ບໍ່ໄຫວ. ໂອເຄ ໂອເຄ ເອົາໄປເຈີກັນຢູ່ຮ້ານເຂົ້າປຸ້ນເລີຍ. ໂອເຄ ເລີຍ. ໂອເຄທຸກຄົນ ແລ້ວຕອນນີ້ພວກເຮົາຮອດຮ້ານແລ້ວເນາະ. ອ້າຍມີພາຊິງມາແບບຂອງແທ້ ເພາະວ່າເວົ້າກັບລາວໄວ້ວ່າ 30 ນາທີເນາະ ຕອນນີ້ 10 ໂມງ 40 ຮອດແທ້ ເກືອບເນາະ ເກືອບບໍ່ໄດ້ກິນຂອງຟຣີ. ໜ້າຕາຂອງຟຣີເປັນແບບນີ້ແຫຼະ ເຫັນບໍ່? ມັນເປັນຕາແຊບອີ່ຫຼີ ມັນແຊບແບບພິເສດອີກນະ. ແມ່ນແຫຼະ ເປັນຫຍັງຈັ່ງວ່າຍັງບໍ່ກາຍ 30 ນາທີ ເພາະວ່າອ້າຍກໍຢາກເຂົ້າ ເລັ່ງສະປີດເຕັມທີ່ເລີຍ ເຕັມທີ່ເລີຍ ເພາະວ່າຫິວແຮງ. ແລ້ວຕອນນີ້ເນາະ ເຮົາກໍຂໍກິນເລີຍເນາະ ຂໍອະນຸຍາດເດີ ເພາະວ່າຫິວແຮງລະ. ໂອເຄ ເລີ່ມປຸງແລ້ວເດີນີ້ເດີ. ເວົ້າແທ້ ກູໃສ່ຫຼາຍແທ້ ມັນຈັ່ງແຊບ. ອັນນີ້ເຄັດລັບຄວາມແຊບເດ້ນີ້ ເກີນໄປ ແຊບນະ ອັນນີ້ແຫຼະແທ້ ແຊບ. ມັນຊິບໍ່ລວມກັນດອກ ຍັງຫຼາຍຢູ່. ໂດຍ ອັນນີ້ເຮົາຢາກໃຫ້ອັນນີ້ອະທິບາຍເນາະ ກ່ຽວກັບລົດ HRV ເຮົາຫັ້ນນະ ແບບມີຕົວໃດແດ່ແນະນຳກັບເຮົາ ຫຼືວ່າລູກຄ້າຊີ້ນະ ທີ່ເພິ່ນກຳລັງສົນໃຈ ກຳລັງຢາກອອກລົດເນາະ ໃນຊ່ວງນີ້ຊີ້ນະ. ຂໍກິນກ່ອນໄດ້ບໍ່? ໂດຍ ບໍ່ໄດ້ ເອົາຕອນນີ້ເລີຍ. ສຳລັບລົດ HRV ທີ່ເຮົາຂີ່ມາຫັ້ນນະ ຄ່ອນຂ້າງເໝາະກັບຜູ້ຍິງເດ້ ເພາະວ່າມັນບໍ່ໃຫຍ່ແລ້ວກໍບໍ່ນ້ອຍເນາະ ແລະມັນບໍ່ໄດ້ຕ່ຳຫຼາຍ ມັນບໍ່ໄດ້ຕ່ຳເທົ່າລົດເກັງ. ໂດຍ ເວລາເຮົາຢາກເດີນທາງໄກອີ່ຫຍັງນີ້ ໂອ້ ສະດວກສະບາຍ ໂດຍ ເນາະ ແລ້ວກະມັນກະຍັງຈະມີຄວາມປອດໄພ ແບບເວລາເຮົາໄປຈອດທາງຄ້ອຍຫັ້ນນະ Honda HR-V ນີ້ເນາະ ມັນຊິມີເບກໂຮນໄວ້ ໂອ້ ເວລາເຮົາຈອດຢູ່ຄ້ອຍ ເຮົາເບກປຶບ ມັນຈະເບກໃຫ້ໂອໂຕ້ ເຮົາປ່ອຍຕີນນະ ລົດມັນບໍ່ໄຫຼ. ໂອ້ ໂດຍ ສະດວກສະບາຍເນາະ ຖືວ່າ ແມ່ນ HR-V ເຮົານີ້ ລະບົບຄວາມປອດໄພນີ້ແບບຄົບເລີຍ. ແມ່ນແລ້ວ. ໄວ້ໃຈໄດ້ເລີຍເນາະ. ແມ່ນ. ໂອເຄ ຂໍກິນຕໍ່ກ່ອນບັດນີ້. ຕອນນີ້ພວກເຮົາກິນເຂົ້າແລ້ວເປັນທີ່ຮຽບຮ້ອຍແລ້ວເນາະ. ແຊບແຮງ. ເປັນແນວໃດຄວາມຮູ້ສຶກຕອນນີ້ແຕ່ລະຄົນ? ຄວາມຮູ້ສຶກຄືແບບ ນີ້ແຫຼະ ມັນຄືຂອງຟຣີ ອີ່ມແຮງ. ຢາກນອນເລີຍ. ກິນອີ່ມແລ້ວ ແລ້ວກໍຢາກນອນ ແຕ່ວ່າຍັງບໍ່ສຸດເທື່ອເວີຍ. ແມ່ນແລ້ວ. ມັນຮູ້ສຶກຢາກກິນອີ່ຫຍັງຢູ່ຫັ້ນນະ. ກິນຫຍັງ? ກິນແນວເຢັນໆຫວາ? ອີ່ຫຍັງເຢັນໆ ຫວານໆ. ນ້ຳກ້ອນ. ໃຜຊິເປັນເຈົ້າມືອີກວະ? ໃຜຊິເປັນເຈົ້າມືອີກເນາະ ຫຼືວ່າກຸ້ງຊິເປັນເຈົ້າມືຄືເກົ່າ? ນ້ອງເຮົາງາມແມ່ ມີແຕ່ຢາກກິນຟຣີວະ. ຢ່າແຫຼະ ຊື້ກິນເອງກໍໄດ້. ໄປກັບໄອ້ມີໄປ. ຢ່າແຫຼະ ບໍ່ ຢ່າແຫຼະ ຊື້ກິນເອງ. ໂອ້ຍ ກໍເວົ້າບາດນ້ອງຈະງາມປານນີ້ລະ. ຫຍອກ ຫຍອກ. ເຮົາໄປຊອກຄາເຟໄປເນາະ ບັດນີ້ເນາະ. ໄປຊອກກິນຂອງຫວານບັດນີ້ນະ. ແມ່ນ. ໂອເຄ. ໄປກັນເລີຍ. ໂອເຄ ແລ້ວຕອນນີ້ພວກເຮົາກໍຢູ່ທີ່ສວນເນາະ ໄອ້ມີ ໂດຍ ສວນຢູ່ທີ່ ເປັນສວນເປັນຄາເຟເນາະ ຢູ່ ແມ່ນ ຂ້າງວັດຊຽງຂວນເລີຍເນາະ. ພວກເຮົາໄດ້ມາແວ່ຊົມບັນຍາກາດ ແລ້ວກະກິນນ້ຳ ກິນກະແລັມເນາະ ໄອ້ມີ ຈິບກາເຟໄປເບົາໆ ແມ່ນ ຊິກັບບັນຍາກາດ ໂດຍ ເຢັນດີແບບນີ້. ແມ່ນ ສວນເພິ່ນງາມຫຼາຍເນາະ ໄອ້ມີເນາະ ມີດອກໄມ້ຫຍັງຫຼາຍຢ່າງເລີຍ. ແມ່ນ ນັ່ງຫຼິ້ນເຢັນດີ ເຢັນສະບາຍ ອາກາດດີເນາະ ແບບເພິ່ນຕົກແຕ່ງໄດ້ອອກມາສວຍງາມເລີຍ. ງາມຄືລົດ HR-V ເຮົາຂີ່ມາມື້ນີ້ເລີຍເນາະ ໄອ້ມີເນາະ. ແມ່ນ ເພາະວ່າ HR-V ໂດຍ ຫັ້ນນະ ເຂົາເຈົ້າຈະອອກແບບມາແບບຫຼູຫຼາ ເຮົາເບິ່ງມຸມໃດມັນກະສະດຸດຕາ ບໍ່ວ່າຈະເປັນມຸມຂ້າງ ມຸມຫຼັງ ຫຼືວ່າມຸມໜ້າຈັ່ງຊີ້ນະ ແນມໄປກະຄືວ່າ ໂອ້ ວ້າວ ຈັ່ງຊີ້ນະ ງາມ. ແມ່ນ ມັນກະມີຫຼາກຫຼາຍສີເນາະ ໂດຍ ກະຄືດອກໄມ້ຫັ້ນແຫຼະ. ກ້ອຍມີສີຫຍັງແດ່ກ້ອຍ? ກໍຈະມີສີຂາວ ສີດຳ ສີແດງ ແລ້ວກໍ ໂດຍ ສີເທົາເຂັ້ມ ແລ້ວກໍສີປອນ. ແມ່ນ ຈະມີຢູ່ຫ້າສີ. ໂດຍ ແລະກ່ອນທີ່ພວກເຮົາຈະຈົບຄລິບນີ້ເນາະ ພວກເຮົາມີກິດຈະກຳມາໃຫ້ລູກຄ້າໄດ້ຮ່ວມຫຼິ້ນກິດຈະກຳນຳພວກເຮົາເນາະ. ມີຄຳຖາມງ່າຍໆ ຄຳຖາມໜຶ່ງມາຕອບ ມາຖາມກັບລູກຄ້າເນາະ. ຄຳຖາມກໍຄືເນາະ ທີ່ເວົ້າໄປກໍຄື Honda HR-V ຫັ້ນນະ ມີຈັກສີເນາະ ແລ້ວກໍມີສີໃດແດ່? ໂດຍ ແມ່ນ ຄຳຖາມສ່ຳນີ້ເລີຍ ງ່າຍໆ. ໂດຍ ແລ້ວເຮົາຊິແຈກຫຍັງບັດນີ້ ອັນນີ້? ເຮົາຊິແຈກເສື້ອໂປໂລເນາະ. ລູກຄ້າທ່ານໃດທີ່ວ່າຕອບຖືກ ຫຼືວ່າໃກ້ຄຽງສຸດ ເຮົາຈະສຸ່ມແຈກໃຫ້ເສື້ອໂປໂລງາມໆຂອງ Honda ແບບນີ້. ແລະກ່ອນທີ່ຈະຈາກໄປເນາະ ໃຫ້ເຊລທັງສອງຝາກຊ່ອງທາງການຕິດຕໍ່ເນາະ ສຳລັບ ໂອເຄ ລູກຄ້າທ່ານໃດທີ່ສົນໃຈ ຢາກເຂົ້າມາທົດລອງຂັບລົດ ຫຼືວ່າຢາກຈອງ ຢາກຫຍັງຕ່າງໆເນາະ ສາມາດຕິດຕໍ່ເຊລທັງສອງໄດ້ເລີຍ. ໂດຍ ຕິດຕໍ່ຂອງກ້ອຍກ່ອນເນາະ. ອັນນີ້ເຊລກ້ອຍເນາະ ກໍຄືຕິດຕໍ່ທາງເພຈກໍໄດ້ເນາະ ເຟສບຸກກໍຄື Honda ລາວ ແລ້ວກະ New Promotion by ໄກສອນ ແລ້ວກະເບີໂທລະສັບກໍຄື 5665 ສີ່ສາມໂຕ ແລ້ວກະ 8 ໂດຍ. ໂດຍ ແລ້ວກະສຳລັບຊ່ອງທາງຕິດຕໍ່ຂອງເຊລມີເນາະ ກໍຄືເບີໂທ ຫຼືວ່າ WhatsApp ແມ່ນ 02054444721 ເນາະ ຫຼືວ່າຈະທັກເຂົ້າມາເພຈກໍໄດ້ເນາະ ກໍຄື Honda by Xiaomi ນັ້ນເອງ. ໂດຍ ແລະສາມາດຕິດຕໍ່ທາງເພຈໃຫຍ່ໄດ້ເລີຍເນາະ ກໍຄືເພຈ Honda ລາວເນາະ ທັກໄດ້ເລີຍ ໂດຍ ເຊລຈະມີແອດມິນຕອບຕະຫຼອດເລີຍເນາະ. ແມ່ນ ແລະຝາກທາງຊ່ອງທາງເພຈ Facebook TikTok ແລ້ວກໍ YouTube ເນາະ ເວັບໄຊອີ່ຫຍັງຕ່າງໆ ຈະມີກິດຈະກຳຕ່າງໆໃຫ້ຮ່ວມຫຼິ້ນເນາະ. ສຳລັບມື້ນີ້ພວກເຮົາຂໍລາໄປກ່ອນ. ພົບກັນໃໝ່ EP ໜ້າ. ສະບາຍດີ.